The goal of this lesson is to learn the following vowel and ending consonant combinations. ອົນ ໂອນ ອອນ ເອິນ ເອີນ ອຽນ ອວນ ເອືອນ. I'll cover other combinations in later videos. In this video, you will have the opportunity to practice listening to and reading each combination in conjunction with various beginning consonants. Some of these words do not have meanings, marked as NM, while others have meanings noted with each word. The goal here is to practice reading and listening, and if you learn a few vocabulary words along the way, that's great too. ອົນ ຍົນ ຈົນ ຝົນ ຄົນດີ. ອົນ ຍົນ ຈົນ ຝົນ ຄົນດີ. ໂອນ ໂຕນ ໂພນ ໂຍນ ໄກ່ໂຈ້ນ. ໂອນ ໂຕນ ໂພນ ໂຍນ ໄກ່ໂຈ້ນ. ອອນ ນອນ ໝອນ ຊອນ ຟ້ອນລຳ. ອອນ ນອນ ໝອນ ຊອນ ຟ້ອນລຳ. ເອິນ ເງິນ ເປິນ ເພິ່ນ ຂັນເງິນ. ເອິນ ເງິນ ເປິນ ເພິ່ນ ຂັນເງິນ. ເອີນ ເຂີນ ເຊີນ ເພີນ ເອີ້ນຫາ. ເອີນ ເຂີນ ເຊີນ ເພີນ ເອີ້ນຫາ. ອຽນ ຂຽນ ຮຽນ ພຽນ ໂຮງຮຽນ. ອຽນ ຂຽນ ຮຽນ ພຽນ ໂຮງຮຽນ. ອວນ ຊວນ ພວນ ລວນ ທວນຄືນ. ອວນ ຊວນ ພວນ ລວນ ທວນຄືນ. ເອືອນ ເຮືອນ ເດືອນ ເຕືອນ ໝູ່ເພື່ອນ. ເອືອນ ເຮືອນ ເດືອນ ເຕືອນ ໝູ່ເພື່ອນ. The following poem, using many of these vowels and endings, will help you practice reading and listening. The words have an added space between them to help you see the separate words as you read. ແລເບິ່ງອຶມຄຶມຟ້າ ຍາມແລງລົມລວງ ພາເອົາກ້ອນຂີ້ເຝື້ອ ໄຫຼກົ້ວກໍ່ກວມ ບາງກຸ່ມເປັນສໍຊັ້ນ ເງື້ອມໂງ່ນງາມສະເໝີ ບາງຕອນມີສີສັນ ເພາະແສງຕາເວັນຕ້ອງ ມອງຕາມລຳຂອງກວ້າງ ເຫັນເຮືອຂຶ້ນລ່ອງ ກະແສຟອງເຄື່ອນຍູ້ ຍິນສະອື້ນມ່ວນໃຈ. ແລເບິ່ງອຶມຄຶມຟ້າ ຍາມແລງລົມລວງ ພາເອົາກ້ອນຂີ້ເຝື້ອ ໄຫຼກົ້ວກໍ່ກວມ ບາງກຸ່ມເປັນສໍຊັ້ນ ເງື້ອມໂງ່ນງາມສະເໝີ ບາງຕອນມີສີສັນ ເພ ພາະແສງຕາເວັນຕ້ອງ, ມອງຕາມລຳຂອງກວ້າງ ເຫັນເຮືອຂຶ້ນລ່ອງ, ກະແສຟອງເຄື່ອນຍູ້ ຍິນສະອື້ນມ່ວນໃຈ. Thanks for watching.